ບາຍະມຸກ, ທາງເສື່ອມແຫ່ງໂພຄະ, ຄະຫະບໍລິບຸດ, ໂທດໃນການປະກອບເນືອງໆເຊິ່ງກັນ, ດື່ມນ້ຳເມົາຄືສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ມີຫົກປະການ. ໜຶ່ງ, ເສື່ອມຊັບອັນຜູ້ດື່ມເພິ່ງເຫັນເອງ. ສອງ, ກໍ່ການທະເລາະວິວາດ. ສາມ, ເປັນບໍ່ເກີດແຫ່ງໂລກ. ສີ່, ເປັນເຫດເສຍຊື່ສຽງ. ຫ້າ, ເປັນເຫດບໍ່ຮູ້ຈັກລະອາຍ. ຫົກ, ເປັນເຫດຖອນກຳລັງປັນຍາ. ຄະຫະບໍລິບຸດ, ໂທດໃນການປະກອບເນືອງໆເຊິ່ງກັນທ່ຽວໄປໃນຊອກຊອຍຕ່າງໆ ໃນເວລາກາງຄືນ ມີຫົກປະການ. ໜຶ່ງ, ຜູ້ນັ້ນຊື່ວ່າບໍ່ຄຸ້ມຄອງ, ບໍ່ຮັກສາຕົວ. ສອງ, ຜູ້ນັ້ນຊື່ວ່າບໍ່ຄຸ້ມຄອງ, ບໍ່ຮັກສາບຸດພັນຍາ. ສາມ, ຜູ້ນັ້ນຊື່ວ່າບໍ່ຄຸ້ມຄອງ, ບໍ່ຮັກສາຊັບສົມບັດ. ສີ່, ຜູ້ນັ້ນຊື່ວ່າເປັນທີ່ລະແວງຂອງຄົນອື່ນ. ຫ້າ, ຄຳເວົ້າອັນບໍ່ເປັນຈິງໃນທີ່ນັ້ນຍ່ອມປາກົດ. ຫົກ, ເຫດແຫ່ງທຸກເປັນອັນຫຼາຍ ຍ່ອມແວດລ້ອມຜູ້ນັ້ນດັ່ງນີ້. ຄະຫະບໍລິບຸດ.